ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ສະບາຍດີພີ່ນ້ອງທາງຝັ່ງລາວ ແລ້ວກໍສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ມາພົບພໍ້ກັບຊ່ອງວິດບ່າວລາວຄືເກົ່າພີ່ນ້ອງ ຫຼືວ່າບ່າວວິດປາກເຊເນາະ. ມື້ນີ້ບ່າວວິດກໍຊິມາເວົ້າເລື່ອງກ່ຽວກັບຂໍ້ດີຂອງບໍລິສັດທີ່ບ່າວວິດເຮັດງານເນາະພີ່ນ້ອງເນາະ, ເຊິ່ງເປັນງານໃໝ່ຂອງບ່າວວິດ ເຮັດມາເກືອບເຂົ້າ 2 ເດືອນເນາະ. ກໍຄືບ່າວວິດຈະມາບອກຂໍ້ດີໃນການເຮັດງານບໍລິສັດທີ່ບ່າວວິດເຮັດ, ຂໍ້ດີມັນມີຫຍັງແດ່ເນາະ, ທີ່ສຳຄັນ ສະຫວັດດີການຕ່າງໆ ບ່າວວິດຊິມາເລົ່າ. ກໍຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມບ່າວວິດແດ່ເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ມື້ນີ້ບ່າວວິດຊິມາເວົ້າເນາະ ຂໍ້ດີໃນການເຮັດງານເຟີນີເຈີເນາະ, ເປັນງານເຟີນີເຈີທີ່ບ່າວວິດເຮັດ. ເຟີນີເຈີຈະມີຫຼາຍພາກສ່ວນ ຫຼືວ່າຫຼາຍພະແນກ ຫຼາຍພະແນກເນາະພີ່ນ້ອງເນາະ. ບ່າວວິດກໍຄືເປັນພະແນກທີໜຶ່ງ ເປັນພະແນກທີໜຶ່ງ ກໍຄືເປັນຝ່າຍຜະລິດເນາະພີ່ນ້ອງເນາະ, ຜະລິດໄມ້ຂຶ້ນມາ ຕັດຕິດໂດມິເນດໜ້າຫຼັງ ແລ້ວແຕ່ງານເຂົາຈະສັ່ງເຮົາເນາະພີ່ນ້ອງເນາະ, ແລ້ວກະສົ່ງໄປພາກສ່ວນອື່ນ ແລ້ວກະຕັດເນາະ, ຕັດກໍເປັນເຈາະໄປປະກອບ ແລ້ວກໍສົ່ງໃຫ້ລູກຄ້າ ປະມານນັ້ນແຫຼະພີ່ນ້ອງ. ແຕ່ວ່າວິດເຮັດພາກສ່ວນພະແນກທີໜຶ່ງເນາະ. ແລ້ວກະສະຫວັດດີການ ບໍ່ວ່າຈະເປັນຄົນລາວ ຄົນໄທ ຄົນພະມ້າເນາະ ຈະໄດ້ຄືກັນເບິດສຳລັບບໍລິສັດດັ່ງກ່າວນີ້ເນາະພີ່ນ້ອງເນາະ. ແຕ່ວ່າບໍລິສັດອື່ນບ່າວວິດອາດຈະບໍ່ຮູ້ ອາດຈະບໍ່ໄດ້ເທົ່າຄົນໄທ ສຳລັບຄົນລາວ ຄົນພະມ້າ ຄົນຂະເໝນ ຫຍັງປະມານນັ້ນນະເນາະ ຈະບໍ່ໄດ້ສະຫວັດດີການເທົ່າຄົນໄທ. ແຕ່ວ່າບໍລິສັດນີ້ເພິ່ນໃຫ້ສະຫວັດດີການທຽບເທົ່າກັບຄົນໄທເນາະ, ຄົນພະມ້າ ຄົນຂະເໝນ ຄົນລາວ ຫຍັງກະຢ່າ ທຽບເທົ່າກັບຄົນໄທ ສຳລັບບໍລິສັດນີ້ນະ. ເວລາເດີ ຂໍ້ທີໜຶ່ງເລີຍກໍຄື ສະຫວັດດີການ ເຂົາຈະໃຫ້ເຮົາມີມື້ຢຸດປະຈຳປີເນາະ, ເຮັດງານ ສົມມຸດວ່າໃຫ້ເຮົາເຮັດງານຄົບປີເນາະ ເຮົາຈະໄດ້ວັນຢຸດຢູ່ທີ່ 6 ວັນຕໍ່ປີ, ກໍໃຫ້ຢຸດ 6 ວັນເນາະພີ່ນ້ອງເນາະ. ສຳລັບໃຜຢູ່ທີ່ຄົບປີ ໃຜຢູ່ບໍ່ທັນຄົບປີກໍຄືບໍ່ທັນໄດ້ເນາະ. ບາດນີ້ຂໍ້ທີສອງ ຂໍ້ທີສອງກໍຄື ຂໍ້ດີຂອງຄົນທີ່ຜ່ານງານເນາະ, ໂຕນີ້ຂໍ້ທີສອງ ກໍຄືເຂົາໄດ້ຢຸດວັນອາທິດ, ວັນອາທິດເຂົາຢຸດ ທາງບໍລິສັດເຂົາຢຸດ ກໍຄືເຂົາໄດ້ເງິນ ເຂົາໄດ້ເງິນໂດຍຕົງເນາະ ຈາກຄ່າແຮງຂອງເຂົາເທົ່າໃດກໍໄດ້ເທົ່ານັ້ນ. ສຳລັບວັນອາທິດບໍ່ຕ້ອງມາເຮັດງານ ເພາະວ່າບໍລິສັດເຂົາຢຸດ, ແຕ່ວ່າກໍໄດ້ເງິນຄືເກົ່າ ສຳລັບຄົນທີ່ຜ່ານງານເນາະ. ຂໍ້ທີສອງ ຂໍ້ທີສາມມາຄືຄົນທີ່ຜ່ານງານວັນເສົາ, ມາວັນເສົາບາດນີ້ ວັນເສົາເຂົາຈະໄດ້ວັນຢຸດເນາະ. ສົມມຸດວ່າມັນມີສີ່ອາທິດຕໍ່ເດືອນເນາະ ຫຼືວ່າມີສີ່ເສົາຕໍ່ເດືອນ ເຂົາຈະໄດ້ຢຸດຢູ່ສອງວັນ ກໍຄືເສົາເວັ້ນເສົາ ເຂົາຈະໄດ້ຢຸດສຳລັບຄົນທີ່ຜ່ານງານເນາະ, ສຳລັບຄົນທີ່ຢູ່ດົນ ຫຼືວ່າຜ່ານງານແລ້ວນະພີ່ນ້ອງ. ແຕ່ວ່າຖ້າເຮົາມາເຮັດວຽກວັນເສົາ ສົມມຸດວ່າເຮົາຢຸດເສົາເວັ້ນເສົາເນາະ, ສົມມຸດວ່າເຮົາມາວັນເສົາຕະຫຼອດ ມັນກໍຈະເປັນຄູນໃຫ້ສອງແຮງນະພີ່ນ້ອງ, ມັນຈະຄູນໃຫ້ສອງແຮງເນາະ, ອາດຈະເປັນແບບວ່າໂອທີວັນຢຸດຂອງເຮົານະ ອາດຈະສອງແຮງເນາະ. ຂໍ້ທີສາມ ຂໍ້ທີສີ່ເລີຍກໍຄື ເຂົາໃຫ້ໂບນັດປະຈຳປີ, ສຳລັບໃຜທີ່ຢູ່ຄົບປີກໍມີໂບນັດໃຫ້ຄືເກົ່າເນາະ, ແຕ່ວ່າບ່າວວິດບໍ່ຮູ້ວ່າຫຼາຍຫຼືໜ້ອຍໂຕນີ້ເນາະ, ອາດຈະຂຶ້ນກັບແຕ່ລະບຸກຄົນເນາະ ຫຼືວ່າເປັນຕາມຕຳແໜ່ງ ຫຼືວ່າຫົວໜ້າຕຳແໜ່ງ ລູກນ້ອງ ຫຍັງປະມານນັ້ນນະ ຈະໄດ້ບໍ່ຄືກັນໂຕນີ້ເນາະ. ຂໍ້ທີຫ້າເລີຍກໍຄື ຂໍ້ທີຫ້າຄືເປັນວັນເກີດ ວັນເກີດຂອງເຮົາເນາະ. ສຳລັບໃຜເປັນວັນເກີດ ເຂົາກໍຈະມີບັດສະມາຊິກ ບັດສະມາຊິກໃຫ້ຢູ່ທີ່ 1,000 ບາດພີ່ນ້ອງ. ບັດສະມາຊິກຈະເປັນບັດສະມາຊິກ ອາດຈະເປັນບິກຊີ ໂລຕັສ ຫຍັງປະມານນີ້ ເຮົາສາມາດໄປຊັອບປິງຊື້ເຄື່ອງໄດ້ພາຍໃນ 1,000 ບາດເນາະ. ເຂົາຈະໃຫ້ເຮົາມີບັດແລກປ່ຽນ ບັດສ່ວນລົດຫຍັງຕ່າງໆ ບັດສະມາຊິກເຂົາຫັ້ນແຫຼະເນາະ. ເຮົາບໍ່ສາມາດໄປເສຍເງິນເພີ່ມໄດ້ ເຮົາສາມາດເອົາບັດໂຕນັ້ນໄປຊື້ເລີຍ ໃນລາຄາ 1,000 ບາດ ເຂົາໃຫ້ ທາງບໍລິສັດເຂົາໃຫ້ເນາະ. ແລ້ວກະຂໍ້ທີຫົກ ຂໍ້ທີຫົກ ຕົວນີ້ເປັນນະໂຍບາຍທີ່ດີທີ່ບ່າວວິດເພິ່ງຮູ້ກັບບໍລິສັດດັ່ງກ່າວນະພີ່ນ້ອງ. ແຕ່ວ່າບໍລິສັດອື່ນບ່າວວິດອາດຈະບໍ່ຮູ້ເນາະ ເປັນການລົງທຶນເງິນອອມຂອງເຮົານະ ອອມຊັບຂອງເຮົາ ຫຼືວ່າທຶນລ້ຽງຊີບເນາະ. ຕົວນີ້ກໍໄວ້ຖືກໃຈແຮງ ແຕ່ວ່າຍັງບໍ່ທັນໄດ້ຕັດສິນໃຈວ່າທີ່ຈະຝາກກັບເຂົານະພີ່ນ້ອງເນາະ. ນີ້ກໍຖືກໃຈແຮງເນາະ ຂໍ້ດີຫຼາຍຢ່າງ ເວລາເຮົາ ແລ້ວຂໍ້ຕໍ່ມາເນາະ ຂໍ້ທີຫົກ ທີເຈັດ ຖ້າເຮົາບໍ່ສະບາຍເນາະ ຖ້າເຮົາບໍ່ສະບາຍ ເຮົາສາມາດລາພັກໄດ້ 3 ວັນ. ໃນກໍລະນີວ່າເຮົາບໍ່ມາເຮັດງານວັນທີ 4 ເນາະ ເຮົາຢຸດ ເຂົາໃຫ້ພັກເດ້ 3 ວັນ. ຖ້າວັນທີ 4 ເຮົາບໍ່ມາເຮັດງານເນາະ ເຮົາກໍຈະມີບັດໂຮງພະຍາບານວ່າເຮົານີ້ບໍ່ສະບາຍ ມາຢືນຢັນເນາະ. ເຂົາຈະໃຫ້ເວລາຢູ່ ຕົວນີ້ອາດຈະບໍ່ແນ່ໃຈ ໃຫ້ເວລາປະມານ ອາດຈະເປັນເດືອນ ສູງສຸດບໍ່ໃຫ້ເກີນ 1 ເດືອນ ປະມານນັ້ນແຫຼະພີ່ນ້ອງ. ຕົວນີ້ບໍ່ແນ່ໃຈຂໍ້ນີ້ເນາະ. ແລ້ວກະເວລາລາກັບບ້ານໄດ້ ລາກັບບ້ານໄດ້ 3 ວັນເນາະ. ສຳລັບບ່າວວິດ ເມືອກໍຄື ຖ້າວ່າເມືອອາດຈະມາແທບຈະບໍ່ທັນເລີຍ ເມືອມື້ໜຶ່ງກັບຄືນໜຶ່ງນະ ມາຮອດບ້ານ ມາອີກມື້ໜຶ່ງກັບຄືນໜຶ່ງເນາະ ກໍຄົບ 3 ວັນພໍດີ. ພໍດີເມືອບໍ່ຮອດ ຢູ່ບ້ານນີ້ແທບບໍ່ໄດ້ເລີຍເນາະ ບ້ານບ່າວວິດ ເພາະວ່າມັນໄກແຮງ. ເມືອຮອດຝັ່ງລາວແລ້ວກໍເດີນທາງຈາກຝັ່ງລາວໄປຫາບ້ານບ່າວວິດອີກ ມັນກໍໃຊ້ເວລາໄກພໍສົມຄວນນະ. ມັນກໍຄືວ່າຫັ້ນແຫຼະ ເວລາເຮົາມີເຫດສຸກເສີນບໍ ເຮົາເມືອຫຍັງອາດຈະບໍ່ທັນເນາະພີ່ນ້ອງເນາະ 3 ວັນ ເຂົາໃຫ້ນະໂຍບາຍສ່ຳນັ້ນ. ຖ້າເຮົາເມືອເກີນ ເຂົາກໍຈະເລີກຈ້າງເຮົາເນາະ ສຳລັບເຮົາເມືອ. ແລ້ວກໍເຂົາກໍມີນະໂຍບາຍໃຫ້ຫຼາຍຢ່າງຢູ່ພີ່ນ້ອງ ແຕ່ວ່າລາຄອດລູກຈັ່ງຊີ້ ສຳລັບຜູ້ຍິງນະ ລາຄອດລູກກໍໄດ້ 3 ວັນເນາະ ໄດ້ 3 ວັນ ເຂົາໃຫ້. ແຕ່ວ່າກໍມີນະໂຍບາຍຫຼາຍຢ່າງແຫຼະ ບ່າວວິດກໍບໍ່ແນ່ໃຈຂໍ້ນີ້ເນາະ ຂໍ້ນະໂຍບາຍການຄອດລູກເຂົາຫຍັງນະ. ແລ້ວກໍເຮົາບໍ່ສະບາຍ ເຂົາກໍມີກະເສົາໄປໃຫ້ຢູ່ທີ່ໂຮງພະຍາບານ ຖ້າເຮົາເຈັບໄຂ້ໄດ້ປ່ວຍນະ ຖ້າເຮົາເປັນອາການຮຸນແຮງ ເຂົາກໍຈະມີກະເສົາໄປຢາມ ໄປໃຫ້ເຮົາເນາະ. ແລ້ວກໍສະຫວັດດີການອື່ນໆອີກມາກມາຍ ແລ້ວກໍຂໍ້ອີກ ຂໍ້ຫຍັງອີກ ຂໍ້ທີແປດທີເກົ້າແຫຼະ. ແລ້ວກໍທ້າຍປີເນາະ ປະຈຳປີເຂົາກໍຈະມີລ້ຽງສັງສັນເນາະ ເປັນງານປີໃໝ່ບໍ ຈັ່ງຊັ້ນເນາະ. ງານປີໃໝ່ກໍຈະສັງສັນກັນ ແລ້ວກໍພາທ່ຽວເນາະ ໃນ 1 ປີເຂົາຈະພາທ່ຽວຢູ່ຄັ້ງໜຶ່ງ ໄປທັງບໍລິສັດເລີຍພີ່ນ້ອງ. ບໍລິສັດຈະເປັນບໍລິສັດທີ່ແບບວ່າແຕ່ລະສາຂາໄປຂອງໃຜຂອງມັນເນາະ ເຂົາຈະບໍ່ໄດ້ໄປລວມກັນທັງບໍລິສັດສາຂານະ ເຂົາຈະໄປແຕ່ລະສາຂາ ສາຂາຂອງໃຜຂອງມັນ ໄປທ່ຽວເນາະ. ແຕ່ລະສາຂາເຂົາຈະໄປທ່ຽວໃສເຂົາໄປແລ້ວແຕ່. ຕົວນີ້ບໍ່ຮູ້ ບໍ່ແນ່ໃຈວ່າເຂົາໃຫ້ເສຍເງິນບໍ່ ຫຼືວ່າບໍ່ເສຍເງິນຕົວນີ້ເນາະ ແຕ່ວ່າໄດ້ຍິນໝູ່ວ່າ ຫຼືວ່າຫຼາຍບຸກຄົນເພິ່ນບອກວ່າຈະມີພາທ່ຽວເນາະ ປະຈຳປີ ອາດຈະບໍ່ໄດ້ເສຍເງິນພີ່ນ້ອງ ຕົວນີ້ເນາະ. ກໍປະມານນີ້ ບ່າວວິດມາອັບເດດຂໍ້ດີໃນການເຮັດງານບໍລິສັດທີ່ບ່າວວິດເຮັດ ເປັນບໍລິສັດເຟີນີເຈີເນາະ. ບ່າວວິດກໍບໍ່ຢາກ ຢາກຢູ່ນີ້ແຫຼະ ແຕ່ວ່າບໍ່ທັນຢາກລາອອກນະ ແຕ່ວ່າມັນກະຟັງເບິ່ງຫັ້ນແຫຼະພີ່ນ້ອງ. ແຕ່ວ່າບ່າວວິດມື້ນີ້ກະບອກຝ່າຍບຸກຄົນໄປເນາະ ໄປຖາມຝ່າຍບຸກຄົນວ່າຖ້າລາອອກນີ້ ລາວກໍບໍ່ຢາກໃຫ້ອອກ ເພາະວ່າກຳລັງແລ່ນໜັງສື MOU ກຳລັງແລ່ນປະກັນສັງຄົມຫຍັງຕ່າງໆ ກຳລັງແລ້ວເສັດເນາະ ແລ້ວກະຂີ້ຄ້ານ ແລະ ຖ້າຮັບຄົນອື່ນມາກະ ສາມລາວຊິແລ່ນນີ້ ມັນກະເຂົ້າໃຈຢູ່ເນາະ ວ່າລາວແລ່ນເອກະສານມັນກະໃຊ້ເວລາເຫິງ ໃຊ້ຍາກແດ່ເພິ່ນວ່າເນາະ. ແຕ່ວ່າກໍບໍ່ແນ່ໃຈຄືກັນພີ່ນ້ອງ ແຕ່ວ່າລາວຊິເວົ້າໃຫ້ກັບຜູ້ຈັດການໃຫ້ວ່າຊິເອົາແຟນມາເຮັດວຽກນຳນະ ລາວຊິເວົ້າໃຫ້ລາວວ່າເນາະ. ຖ້າວ່າບ່າວວິດບໍ່ໄດ້ງານກໍຄືຊິອອກຈາກງານໄປຫາງານທີ່ເຂົາຮັບສອງຄົນນະພີ່ນ້ອງເນາະ. ແຕ່ວ່າເວົ້າໃຫ້ລາວຟັງຊື່ໆ ແຕ່ວ່າລາວກໍເຂົ້າໃຈເນາະ ເພາະວ່າເຮັດງານຄົນດຽວ ມັນກະໄດ້ເງິນໜ້ອຍ ອາດຈະບໍ່ພໍກິນຫຍັງປະມານນັ້ນນະ ລາວກໍເຂົ້າໃຈເນາະ. ແຕ່ວ່າລາວຊິເວົ້າກັບຜູ້ຈັດການໃຫ້ ກໍຟັງເບິ່ງຄລິບຕອນຕໍ່ໄປພີ່ນ້ອງ ວ່າຊິມາອັບເດດເລື່ອງຫຍັງຕໍ່ເນາະພີ່ນ້ອງ. ກໍຝາກກົດໄລກົດແຊກົດຕິດຕາມບ່າວວິດ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ສະບາຍດີ.